ນີ້ເປັນວິວແຖວນ້ຳຂອງເນາະ ຖ້າສັງເກດເບິ່ງມັນຈະໃຫຍ່ກວ້າງພໍສົມຄວນ. ທາງພີ້ຈະເປັນເຮືອນ ທາງພີ້ຈະເປັນເຮືອນ ຖ້າສົມມຸດວ່າກໍຈະມີເຮືອຢູ່ນີ້ ສະພາບບັນຍາກາດແຖວນີ້ ແມ່ນ້ຳຂອງ ລະຫວ່າງແມ່ນ້ຳຂອງກັບຂ້າມໄປຈົບກັນຢູ່ບ່ອນນີ້ເນາະ. ບັນຍາກາດມັນຟ້າບົດເນາະ ມັນກໍເລີຍເປັນຊັດເຈນ. ອັນນີ້ກໍເປັນເຮືອກຳລັງຊິອອກໄປຝັ່ງນັ້ນ ເຂົາຊິໄປທ່ອງທ່ຽວ ໄປມີຕ່າງປະເທດເນາະ. ເຮືອກຳລັງອອກໄປຝັ່ງນັ້ນ ໄປກິນໝາກແຕງ. ທາງພຸ້ນຈະເປັນດອນ ມີທຳມະຊາດງາມພໍສົມຄວນເນາະ ໄປທ່ຽວຫຼິ້ນໄດ້. ນີ້ກໍເປັນຕ່າງປະເທດ ສອງຜົວເມຍມາທ່ຽວ. ແຖວນີ້ຈະມີຕ່າງປະເທດຫຼາຍພໍສົມຄວນທີ່ວ່າມາທ່ຽວຊົມ. ແຖວນີ້ສ່ວນຫຼາຍມັນຈະເປັນໝາກຫີນ ເພາະວ່າມັນ ຊ່ວງນີ້ນ້ຳມັນລົດລົງເນາະ ນ້ຳມັນແຫ້ງ ມັນກໍເຫຼືອແຕ່ໝາກຫີນ. ທີ່ຈິງມັນກໍຍາມນ້ຳໃຫຍ່ເນາະ ມັນກໍຊິຖ້ວມແຖວນີ້ເນາະ ມັນຊິຖ້ວມ ມັນກໍຊິງາມອີກແບບໜຶ່ງເນາະ ແຕ່ວ່າຕອນນີ້ກໍເຫຼືອໝາກຫີນ ນ້ຳມັນແຫ້ງ ເຫຼືອໜ້ອຍດຽວ. ແລ້ວກໍນີ້ເຈີອັນນ່າ ຄົນທ່ອງທ່ຽວ ເດັກນ້ອຍ. ສະບາຍດີ. ຢູ່ທາງພຸ້ນມັນຈະເປັນຄົວ ສ່ວນຫຼາຍຈະເປັນອັນຄົວໄມ້ທີ່ເຂົາເຮັດ ເຂົາສ້າງກໍຈະເປັນມີເຈົ້າຂອງເຮັດເອງ ແລ້ວກໍສຳປະທານເອງ ແລ້ວກໍຊິສ້າງມາເອງ ແລ້ວກໍຊິເກັບເງິນຜູ້ໜຶ່ງປະມານ 7000 ກີບນີ້ແຫຼະ. ເຫັນປ້າຍເຂົາຂຽນວ່າ 7000 ກີບ ຍັງບໍ່ທັນໄດ້ລອງຂ້າມເຂົ້າໄປລອງເບິ່ງ. ຝຣັ່ງນ້ອຍ ເດັກນ້ອຍ.